ເທື່ອເຂົາເຊີນມາ ຄັນມີຜູ້ນຳນີ້ ແຕ່ລະປະເທດເຂົາກັກໂຕໄວ້ຢູ່ລາວແຫຼະ ນັ້ນ ຄັນເຂົາຢູ່ໄທ ຢູ່ພຸ້ນກໍບໍ່ກ້າເຮັດ ຢູ່ກຸງເທບ ເຊີນມາກັກໂຕຢູ່ລາວແຫຼະນະ. ຄັນເຮັດໃໝ່ເນາະ ເຂົາວ່າເຂົາລົງທຶນເອົາແທ້ເອົາວ່ານະ ບໍລິສັດພອນທະວົງຫັ້ນ ເຂົາກໍສົ່ງນຳໃຫ້ກຽດ ຄືອີ່ແມ່ ຄືແມ່ແຂກຢູ່ປາກເຊຫັ້ນ ເຂົາວ່າໃຫ້ກຽດເນາະ ຕອນເຮົານ້ອຍໆແຫຼະ ຕອນເຂົາອ້ອຍອັນລູກເຈົ້າຊີວິດລັດຊະການທີ 10 ໜີໄປອາເມລິການະ ອັນນັ້ນ ຕອນນັ້ນແຫຼະ ເລື່ອງດີລະເດັ່ນ ຍິງຕຶກສັງເຕີຫັ້ນນະ ຊ່ວງເຮົາເປັນຜູ້ ເປັນອັນອຳມະພາດ ຍັງບໍ່ໄດ້ ເຮຍກຽດນີ້ ມັນມີນຳ ແມ່ແຂກເຮົາໄດ້ຍິນວ່າແມ່ນເຮຍກຽດ ນຳອັນບໍລິສັດພອນທະວົງນີ້ ກໍຄືວ່າແມ່ນເຮຍກຽດ ຄ້າຂາຍແມ່ດູ ແມ່ເອີຍ ແມ່ຄ້າ ແມ່ຫຍັງນີ້ ຢູ່ເມືອງອາຊາ ແລ້ວກໍມີ ຄືຊາວສົມອົກ ສະແດງອັນຫຼວງພະບາງ ສະແດງຫຼວງພະບາງ ອັນໄຊຍະບູລີເນາະ ສະແດງອາຊາ ເມືອງຈອມເພັດ ອັນນັ້ນ ໄດ້ລຸກທຶນຈົນໝົດຕົວ ອັນນັ້ນ ແລ້ວອັນ ອາດຈະແມ່ນຊາຍທາງໄທເຂົາບັກ ກໍວ່າໄມ້ທາງນັ້ນເຂົາອະນຸລັກ ເວລາເຂົາໄປຢາກໄດ້ ເຂົາຈຸບາດດຽວຫັ້ນ ເຂົາກໍໝົດ ການເງິນຄ່າຕັ້ງໂຮງລອກໂຮງເລື່ອຍ ຈັ່ງນັ້ນຈັ່ງນີ້ຫັ້ນ ແມ່ນຊາຍຂອງເຂົາຢູ່ທາງນີ້ ສົມມຸດວ່າຄືຫົວໜ້າພົງຊັບນີ້ຂາຍ ຄືວ່າລວຍທັນຫັນ ແບບນັ້ນ. ຕັ້ງໄຟຟ້າເດ້ ເຂົາກໍໄລ່ນຳຫົວໜ້າພົງຊັບ ບາງເທື່ອສາຂາໄຟຟ້ານຳ ຫົວໜ້າພົງຊັບບໍ່ຮູ້ເຫັນສ່ວນໝົດນຳຈີນ ວ່າໂຄງການໄທຄືເຂື່ອນຜາແດງ ເຂື່ອນຕົກມື ຫຼວງພະບາງ ແມ່ງໆ ອັນນັ້ນ ມັນມີນອກມີໃນ ທາງທະນາຄານພົງສະຫວັນຫັ້ນ ນຳທ້າວພົງ ທ້າວພົງກໍເອີ້ນທ້າວພົງຊັບແຫຼະ ພົງຊັບທະວີ ຫຼືວ່າພົງສະຫວັນ ຊິນທະວົງ ເຈົ້າແຂວງ ຄວາມໝາຍມັນກໍຕ້ອງມີອັນ ທາງພາກລັດ ແລ້ວນັກທຸລະກິດນີ້ນະ ກໍຕິດຕາມໃຫ້ນຳ. ແຕ່ວ່າດວງຊ່ວຍນີ້ ປະເທດພັນທະມິດລາວບໍ່ມີຊ່ວຍເດ້ ຄືຢູເຄຣນ ຄືຈີນ ຄືຫວຽດນາມ ແມ່ນຫຍັງ ຄືຢູ່ຊາຍລາວ ຄືຣັດເຊຍ ຄືຣັດເຊຍນີ້ ຝ່າຍລາວຄືຈີນ ຄືຫວຽດນາມ ແມ່ນຫຍັງ ເຂົາບໍ່ມີເຊຍ. ດຽວນີ້ມັນກໍມີແຕ່ອິດສະຣາເອວຢ່າງດຽວ ເຂົາປິດບັນຊີດຳ ຄົນລົມ ເຂົາຈຶ່ງຂໍຮ້ອງທ່ານທົ່ວໂລກ ຈັກໜ້ອຍຈະລາມໄປຕຸລະກີ ຕຸລະກີ.